ເດ້ເນາະ ເພາະວ່າມີອັນ ເຮົາຕ້ອງການບີຂອງມັນ ແລ້ວກໍເອົາມາ ເອົ້າ ຍັງບໍ່ທັນບູດເທື່ອ ກໍເລີຍວ່າເຮັດເປັນອາຫານຊະ ເສຍດາຍມັນເນາະ ເສຍດາຍ. ນີ້ ສະບາຍດີຕອນເດິກເນາະທຸກຄົນເນາະ ຕອນນີ້ເຮົາກຳລັງເຮັດອາຫານກິນຢູ່ເນາະ ຫຼັງຈາກທີ່ເຮົາໄປປ່າມາ ຍັງບໍ່ທັນໄດ້ປ່ຽນເຄື່ອງເທື່ອເລີຍ ນີ້ເຫັນບໍ່ ເປື້ອນ ແລ້ວກໍຄ່ອນຂ້າງຄົວ ເຮືອນຄົວຢູ່ບ້ານນອກບ້ານນາກໍຊິປະມານນີ້ແຫຼະທຸກຄົນເນາະ ເຮົາໃຊ້ຟືນໃຊ້ໄຟແບບນີ້ ເຮົາບໍ່ໄດ້ໃຊ້ໄຟຟ້າແຕ່ງກິນ ໄຟຟ້າມີຢູ່ ແຕ່ວ່າເຮົາບໍ່ໄດ້ໃຊ້ນະ ເພາະວ່າພວກນີ້ກໍບໍ່ໄດ້ຊື້ຢູ່ແລ້ວນະ ເປັນການລົດຄ່າໃຊ້ຈ່າຍອີກແບບໜຶ່ງເນາະທຸກຄົນເນາະ. ມື້ນີ້ເຮົາມີອາຫານພິດສະດານໜ້ອຍໜຶ່ງ ຕາກ້ອງ ສົມ ດຽວຊິຕັກມາໃຫ້ເບິ່ງເດີທຸກຄົນເດີ. ນີ້ເຫັນບໍ່ ມັນຄືໂຕແມ່ນຫຍັງ ເຫັນບໍ່ ນີ້ຕາກ້ອງ ມັນຄືງູສາມຫຼ່ຽມເດີທຸກຄົນເດີ ງູສາມຫຼ່ຽມເນາະ. ເຮົາເຂົ້າເດີນປ່າໄປແລ້ວກໍເຫັນມັນຕາຍໄປ ເຫັນ ສົງໄສອັນຊາວບ້ານເຂົາຂ້າເນາະ ເຫັນຕາຍຢູ່ໃກ້ແຄມນ້ຳ ກໍເລີຍວ່າເອົາມາ ເພາະວ່າຍັງບໍ່ທັນບູດເທື່ອ ເພາະວ່າຫຼາຍໆຄົນອາດຈະບໍ່ເຄີຍກິນເນາະ. ໂຕນີ້ມັນມີສັບພະຄຸນຫຼາຍເດ້ເນາະ ເພາະວ່າມີອັນ ເຮົາຕ້ອງການບີຂອງມັນ ແລ້ວກໍເອົາມາ ເອົ້າ ຍັງບໍ່ທັນບູດເທື່ອ ກໍເລີຍວ່າເຮັດເປັນອາຫານຊະ ເສຍດາຍມັນເນາະ ເສຍດາຍ. ນີ້ ຄືຕອນນີ້ເຮົາຕົ້ມໃສ່ໃບສົ້ມລົມເດີທຸກຄົນເດີ. ຕອນນີ້ຕົ້ມສຸກແລ້ວ ຕົ້ມໃສ່ໃບສົ້ມລົມແລ້ວ ແລ້ວກໍເຮົາກໍຊິມາທອດ ຊິມາແບບເຮັດຄື ຊິວ່າຈັ່ງໃດວະ ຄືຜັກເຜັດນະທຸກຄົນເນາະ. ເຮົາຊິມາຂົ້ວອີກທີໜຶ່ງ ເຮົາຊິຕັກອອກໃສ່ຖ້ວຍກ່ອນບາດນີ້ນະ ລໍແປັບໜຶ່ງ. ຊິຕັກອອກຖ້ວຍເນາະ ແລ້ວກໍສົດແກງມັນພ້ອມອີກເທື່ອໜຶ່ງ. ອັນນີ້ຊິເຮັດເມນູເນາະ ຄ້າຍໆຄືຜັກເຜັດແຫຼະ ເອົາຜັກທຽມອີ່ຫຍັງຂົ້ວໃສ່ ແລ້ວໄປຜັກເຜັດອີກຄັ້ງໜຶ່ງ ມັນຈະມີລົດຊາດຫອມ. ຫຼາຍຄົນບໍ່ເຊື່ອວ່າງູສາມຫຼ່ຽມກິນໄດ້ ກິນໄດ້ເດີທຸກຄົນເດີ ແຕ່ວ່າມັນຄ່ອນຂ້າງຈະບໍ່ມີເນື້ອມັນຫຼາຍປານໃດ ຄືພວກງູຈົງອາງບໍ ງູສິງ ງູເຫົ່າບໍ ພວກນີ້ນະ ເພາະວ່າສ່ວນຫຼາຍມັນຈະເປັນກະດູກ ແຕ່ວ່າມັກກິນເນື້ອ ກິນໜັງມັນ ແຊບພີ່ນ້ອງ. ນີ້ຄືຕອນນີ້ບັນຍາກາດ 11 ໂມງກາງຄືນເດີທຸກຄົນເດີ. ເຮົາຈະຕັກອອກເນື້ອຂອງມັນ ນີ້ ໃສ່ຫຼາຍເລີຍ ງູສາມຫຼ່ຽມ. ຜູ້ໃດບໍ່ເຄີຍກິນລອງໄປກິນໄດ້ທຸກຄົນ ແຕ່ວ່າຖ້າບໍ່ຈຳເປັນແທ້ໆກໍບໍ່ຕ້ອງກິນເນາະ ບໍ່ຕ້ອງໄປຂ້າມັນ. ອັນນັ້ນກໍເຮົາບໍ່ໄດ້ຂ້າມັນເດີ ແບບທີ່ເມື່ອກີ້ເດີນໄປປ່າ ແລ້ວກໍເຫັນເນາະ ເຫັນມັນຕາຍ ບໍ່ແມ່ນຕາຍ ມັນຕາຍເອງ ມັນຄືເປັນນ້ຳມື ສີມືຂອງມະນຸດແຫຼະ ຊາວບ້ານຂ້າແນ່ນອນເນາະ. ບໍ່ທັນບູດເທື່ອ ບໍ່ທັນມີກິ່ນເທື່ອ ກໍເລີຍວ່າເອົາມາເປັນອາຫານຊະ. ໂອເຄ ນີ້ຕາກ້ອງ ນີ້ເນາະ ເຮົາຊິບໍ່ຕັດເລີຍເນາະ ເຮົາຊິເອົານ້ຳມັນຂົ້ວ ເອົາຜັກທຽມຂົ້ວໜ້ອຍໜຶ່ງ ແລ້ວກໍຜັດເລີຍ. ນີ້ຄືງູສາມຫຼ່ຽມ ແລ້ວກິນຕອນນີ້ກໍໄດ້ຄືກັນ. ດຽວຊິລອງຊິມ ເອົາ ມັກກິນໜັງຂອງມັນເນາະ ໜັງຂອງມັນຄ່ອນຂ້າງຫຍາບໆ ແລ້ວກໍແຊບ. ຕອນນີ້ເຮົາຕົ້ມເປື່ອຍ ຕົ້ມເປັນ 2-3 ຊົ່ວໂມງກວ່າຊິໄດ້ກິນ. ຊິລອງຊິມໜັງມັນ. ທຳອິດເຮົາກໍຂົ້ວນ້ຳມັນພືດກ່ອນທຸກຄົນ ຂົ້ວແລ້ວກະເຮົາຈະເອົາຂົ້ວຜັກທຽມ ແລ້ວກໍໝາກເຜັດດິບໃສ່ ແລ້ວກະນີ້ ສະທອກໃສ່ເລີຍເນາະ ຈະເປັນລົດຊາດບ້ານໆ. ອາຊຶ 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 ອາຊຶ. ເປັນອາຫານຊັ້ນສູງເດີທຸກຄົນເດີ ນີ້ເດີ. ຄືຫຼາຍຄົນຊິສົງໄສເປັນຫຍັງເຮົາຄືຕົ້ມກ່ອນເນາະ ຄືຖ້າບໍ່ຕົ້ມກ່ອນນີ້ຄ່ອນຂ້າງຫຍາບເດີ ພວກຊີ້ນ ພວກເນື້ອຂອງ ງູເນາະ ກິນ ເວລາເຮົາກິນນະ ມັນຄ່ອນຂ້າງຈະຫຍາບ ເພາະສະນັ້ນ ກ່ອນອື່ນເຮົາຕ້ອງຕົ້ມກ່ອນເນາະ ຕົ້ມປະມານຢ່າງໜ້ອຍກໍ 2 ຊົ່ວໂມງ ໃຫ້ມັນເປື່ອຍໆ ໜ້ອຍໜຶ່ງ ແລ້ວກໍຈຶ່ງມາທອດອີກທີໜຶ່ງ. ສ່ວນຫຼາຍເຂົາບໍ່ທອດກັນແລ້ວ ເຂົາຈະເຮັດແບບຈີກໆ ເຮັດຊົ່ວເນາະ ແຕ່ວ່າເຮົາຊິເຮັດຜັກເຜັດກິນ ຜັກເຜັດສະໄຕຂອງຂ້າ. ໂອ້ ອັນນີ້ເກັ່ງເວີຍ. ນີ້ຄືເມນູອາຫານເດິກ ຫຼັງຈາກທີ່ໄປປ່າມາ ຕອນແລກເຂົາວ່າຊິຍ່າງກິນຢູ່ປ່າແລ້ວແຫຼະ ແຕ່ວ່າກໍ່ໄຟຍາກ ແລ້ວກໍຄ່ອນຂ້າງເຮັດຍາກ ກໍເລີຍເອົາກັບມາບ້ານ. ໂອ້ໂຫ ສຸດຍອດໄປເລີຍ. ແຊບບໍ່ແຊບໃຫ້ມັນຮູ້ໄວ້ພີ່ນ້ອງ. ນີ້ ໂອ້ຍ ນີ້ ໂອ້ຍ ອະລ່ອຍຈິງໆ ເດີພີ່ນ້ອງເດີ. ດົນໆ ຈຶ່ງເຖິງໄດ້ກິນເນາະ ບໍ່ຄ່ອຍໄດ້ກິນ ເພາະວ່າສ່ວນຫຼາຍກໍເຫັນ ແຕ່ວ່າເຮົາບໍ່ຄ່ອຍຖ່າຍເອງນະ. ສັດພວກນີ້ເປັນສັດທີ່ມີພິດ ແລ້ວກະມັນກໍສ່ຽງເນາະ ເວລາເຂົ້າປ່າກໍ ຖ້າຖືກມັນກັດນີ້ ໂອກາດຊິລອດອອກມາຈາກປ່ານີ້ຍາກເດີທຸກຄົນເດີ. ໂອເຄ ທຸກຄົນ ຕອນນີ້ອາຫານຂອງເຮົາກໍເປັນທີ່ລຽບຮ້ອຍແລ້ວ. ອັນນີ້ຄືຈະເປັນອາຫານບ້ານໆ ແລ້ວກໍອາຫານດຶກເນາະທຸກຄົນເນາະ. ນີ້ ຕາກ້ອງຊິຣີວິວໃຫ້ເບິ່ງ ຕົວນີ້ ອັນນີ້ຄືເຫັດມອດເດີທຸກຄົນເດີ. ເຫັດມອດ ເຮົາຊິລອງຊິມໄປເທື່ອອັນ ເທື່ອອັນ ເຫັດມອດ. ແລ້ວກໍອັນນີ້ຄືຊຸບຫອຍ ມັນເປັນຫອຍເດີທຸກຄົນເດີ. ອັນນີ້ຄືແກງງູສາມຫຼ່ຽມ ຊິມໄປ. ແລ້ວກໍສິ່ງທີ່ຂາດບໍ່ໄດ້ກໍຄືນີ້ເນາະ ຂອງແທ້ ຂອງແທ້ ຕາກ້ອງ. ດຽວເຮົາຊິຈ້ຳແຈ່ວດີໆ ແລ້ວກໍໃສ່ເລີຍ ຕາກ້ອງເດີ. ນີ້ຄືງູສາມຫຼ່ຽມເດີ. ຫອມ. ລົດຊາດຂອງມັນຄ້າຍໆຄືກັບເນື້ອໄກ່ເນາະ. ຖ້າຜູ້ໃດເຄີຍກິນຊີ້ນໄກ່ນີ້ກໍຊິປະມານນັ້ນແຫຼະທຸກຄົນ. ແຕ່ວ່າລົດຊາດຂອງມັນໂຕນີ້ຈະດີກວ່າຊີ້ນໄກ່ຫຼາຍເທົ່າຢູ່. ແຕ່ວ່າລັກສະນະຂອງມັນຄ້າຍໆກັນ ເນື້ອໄກ່ປະສົມປາໜ້ອຍໜຶ່ງ ຫຼືວ່າຈະລະເຂ້ ສາມຢ່າງນີ້ປົນກັນອອກມາເປັນງູ ເນື້ອງູ. ແຊບ ແຊບ. ປົກກະຕິເຮົາເຄີຍກິນຫຼາຍເທື່ອແລ້ວ. ສຸດຍອດຈິງໆ. ໂອ້ໂຫ ດີໃຈເນາະ. ເອົາໄປ. ຂອງຈິງ ຂອງຈິງ. ເຮົາຊິກິນເຂົ້າຈິງໆຈັງໆກ່ອນ. ຂອບຄຸນຄ່ະ. ເອົາໄປຊິ ຈຸຈຸຕອງ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາຊິກິນເຂົ້າກັນເນາະ. ຄືຄອບຄົວຂ້ອຍກິນງູໄດ້ ກໍມີແຕ່ຂ້ອຍຄົນດຽວ ແລ້ວກໍມີເອື້ອຍສອງຄົນກິນເນາະ ເຫຼືອນັ້ນກໍບໍ່ມີຜູ້ໃດກ້າກິນ. ໂອເຄ ແລ້ວອາຫານກໍຂຶ້ນກັບຜູ້ມັກເນາະທຸກຄົນເນາະ ເຮົາກໍບັງຄັບກັນບໍ່ໄດ້. ແລ້ວກໍພວກນີ້ກໍເປັນສັດທີ່ມີພິດນະ ບາງຄົນກໍກິນກໍບໍ່ຖືກເນາະ. ໂອເຄ ຕອນນີ້ເຮົາຊິກິນເຂົ້າກັນເນາະ. ຖ້າໃຜມັກຄລິບແບບບ້ານໆ ກໍຢ່າລືມເນາະ ກົດໄລ ກົດຕິດຕາມຊ່ອງອາຄານ້ອຍເນາະ. ໂອເຄ ສະບາຍດີ.